ປັນຈັ່ງໃດລະລູກ? ເຊົາເຈັບແລ້ວບໍ? ຍັງຄຽດໃຫ້ພໍ່ເລື່ອງມື້ນັ້ນຫວາ? ດີກັນເນາະ ຍົກໂທດໃຫ້ພໍ່ຊະ. ແມ່ລູກກໍຍົກໂທດໃຫ້ພໍ່ແລ້ວໃດ໋. ເຈົ້າເມົາແລ້ວນະ ໄປຂໍຂ້າແທນຊະ. ໂອ້ຍ ໄດ້ແລ້ວ ສ່ຳນີ້ໜຶ່ງ. ຂ້ອຍບໍ່ໄດ້ກິນຫຼາຍ ຂ້ອຍບໍ່ໄດ້ເມົາ ສະບາຍ. ພໍ່ສັນຍາ ພໍ່ຊິບໍ່ກິນເຫຼົ້າແລ້ວຂັບອີກ. ພໍ່ເຊົາກິນເຫຼົ້າແທ້ໆແລ້ວເດ້ລູກ. ດີກັນເນາະ ພໍ່ສັນຍາວ່າຊິພາລູກໄປທ່ຽວບ່ອນທີ່ລູກມັກໄປ. ລູກຢາກໄດ້ຫຍັງ? ເບິ່ງຈາກອາການຂອງຄົນເຈັບແລ້ວ, ທ່ານໝໍວ່າເຈົ້າຕ້ອງໄດ້ພາລາວໄປບຳບັດນຳທ່ານໝໍຮັກສາສຸຂະພາບຈິດ.